ບຣູໄນ, ບັງກະລາເທດ ຕະຫຼາດໃໝ່ ພ້ອມຮັບຊື້ສິນຄ້າກະສິກຳຈາກລາວ. ສະໜັບສະໜູນໂດຍ ເປັບຊີ. ຖືເປັນຂ່າວດີຂອງຊາວກະສິກອນ ຜູ້ທີ່ມີເນື້ອທີ່ເຮັດການຜະລິດຫຼາຍ. ຕອນນີ້ເຮົາມີຕະຫຼາດຕ່າງປະເທດເພີ່ມຂຶ້ນອີກແຫ່ງ ທີ່ພ້ອມຮັບຊື້ເຂົ້າຈາກລາວ. ຕາມຂ່າວຈະມີການເຊັນສັນຍາຊື້ຂາຍຮ່ວມກັນໃນໄວໆນີ້. ຕະຫຼາດໃໝ່ທີ່ກຳລັງກ່າວເຖິງນີ້ຄືປະເທດບຣູໄນດາຣູສະລາມ. ຕອນນີ້ຍັງຢູ່ໃນຂັ້ນຕອນສົ່ງອອກທົດລອງເຂົ້າ, ລວມທັງກາເຟ ແລະ ໝາກໄມ້ອົບແຫ້ງ ຈຳນວນລວມ 50 ໂຕນ. ທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ກ່າວລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃຫ້ຮູ້ວ່າ ພາກລັດໄດ້ສົມທົບກັບພາກທຸລະກິດທີ່ມີທ່າແຮງຄື ກຸ່ມບໍລິສັດໂຊກໄຊ ຫຼື ໂຮງສີເຂົ້າສະຫວັນນະເຂດ ເປັນບໍລິສັດຄູ່ຄ້າຝ່າຍລາວ ແລະ ກຳລັງລໍຖ້າຝ່າຍບຣູໄນດາຣູສະລາມ ຄັດເລືອກບໍລິສັດຄູ່ຄ້າຝ່າຍບຣູໄນດາຣູສະລາມ. ນອກຈາກນີ້, ປະເທດບັງກະລາເທດກໍມີຄວາມສົນໃຈສັ່ງຊື້ເຂົ້າຈາກປະເທດລາວຈຳນວນ 200,000 ໂຕນຕໍ່ປີ. ປັດຈຸບັນການສົ່ງອອກກຳລັງຢູ່ໃນຂັ້ນຕອນກະກຽມສັນຍາຮ່ວມກັນ. ຄາດວ່າຈະເຊັນສັນຍາຮ່ວມມືກັນພາຍໃນເດືອນມິຖຸນາ ຫຼື ເດືອນກໍລະກົດປີນີ້. ທ່ານປະລິນຍາເອກ ລິນຄຳ ດວງສະຫວັນ ຍັງກ່າວຕື່ມວ່າ ແຜນຕໍ່ໜ້າຈະໄດ້ສົມທົບກັບພາກສ່ວນທຸລະກິດທີ່ມີທ່າແຮງດຳເນີນການ, ເຊັ່ນດຽວກັບກໍລະນີຂອງປະເທດບຣູໄນດາຣູສະລາມ. ການສົ່ງອອກສິນຄ້າກະສິກຳຈາກ ສປປ ລາວ ໄປຕະຫຼາດຕ່າງປະເທດ ສະທ້ອນໃຫ້ເຫັນເຖິງຄວາມພະຍາຍາມ ແລະ ໝາກຜົນຂອງລັດຖະບານໃນການສົ່ງເສີມການຜະລິດເປັນສິນຄ້າ ແລະ ເຈລະຈາເປີດຕະຫຼາດກັບປະເທດຄູ່ຄ້າ. ທ່ານລັດຖະມົນຕີໃຫ້ຮູ້ອີກວ່າ ສຳລັບສິນຄ້າກະສິກຳເພື່ອການສົ່ງອອກມາຮອດປັດຈຸບັນ ແມ່ນລາວເຮົາໄດ້ສຳເລັດການເຈລະຈາເປີດຕະຫຼາດແລ້ວສາມປະເທດ ເປັນຕົ້ນ ສປ ຈີນ, ຫວຽດນາມ ແລະ ໄທ, ມີທັງໝົດ 74 ລາຍການເຈລະຈາ, ໃນນັ້ນສັດມີສີ່ລາຍການ. ທັງໝົດນັ້ນເປັນສິ່ງທີ່ຢັ້ງຢືນວ່າ ເຖິງເວລາແລ້ວທີ່ລາວເຮົາຈະໄດ້ນຳໃຊ້ທ່າແຮງບົ່ມຊ້ອນຂອງປະເທດເຮົາໃຫ້ເກີດປະໂຫຍດສູງສຸດ ໃນທາງເສດຖະກິດ ກໍຄືຄ້າຂາຍ ເພື່ອມາປັບປຸງຄຸນນະພາບຊີວິດຂອງປະຊາຊົນ. ແຕ່ໃນເວລາດຽວກັນ ກໍຮຽກຮ້ອງໃຫ້ຊາວກະສິກອນລາວຈົ່ງຕື່ນຕົວເຮັດການຜະລິດຢ່າງເປັນມືອາຊີບຫຼາຍຂຶ້ນ. ເປັນຕົ້ນ ບັນຫາຄຸນນະພາບສິນຄ້າ. ແມ່ນຢູ່ວ່າຕະຫຼາດຮັບຊື້ກວ້າງຂຶ້ນ, ແຕ່ທຸກປະເທດແມ່ນມີລະບຽບການຮັບຊື້ສິນຄ້າ. ດັ່ງນັ້ນ, ຜູ້ຜະລິດເອງກໍຕ້ອງໄດ້ສຶກສາຮຽນຮູ້ເຕັກນິກໃໝ່ໆ ແລະ ເຮັດການຜະລິດໄປຕາມມາດຖານເງື່ອນໄຂທີ່ຕະຫຼາດຕ້ອງການ. ທີ່ສຳຄັນຄືໃຫ້ໄດ້ທັງປະລິມານ ແລະ ຄຸນນະພາບ, ເອີ້ນວ່າໃຫ້ເອົາກະສິກຳເປັນອາຊີບຫຼັກໄດ້.